ໃນວັນທີ 31 ຕຸລາທີ່ຜ່ານມານີ້ ຢູ່ທີ່ຫ້ອງຮັບແຂກ ຫ້ອງວ່າການປົກຄອງແຂວງບໍລິຄຳໄຊ, ບໍລິສັດລົງທຶນສາກົນລາວຫວຽດ ຈຳກັດຜູ້ດຽວ ໄດ້ມອບເງິນອຸປະຖຳຈຳນວນ 20 ລ້ານກີບໃຫ້ແກ່ແຂວງບໍລິຄຳໄຊ ເພື່ອກະກຽມເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້. ກ່າວມອບໂດຍທ່ານ ຮວງ ຄັກຮຶງ ຜູ້ອຳນວຍການບໍລິສັດລົງທຶນສາກົນລາວຫວຽດ ຈຳກັດຜູ້ດຽວ, ຮັບໂດຍທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ, ປະທານສະມາຄົມກິລາຂອງແຂວງ, ໂດຍຊອງໜ້າພະນັກງານທັງສອງຝ່າຍເຂົ້າຮ່ວມ. ທັງນີ້ກໍເພື່ອເປັນການອຸປະຖຳ ແລະ ປະກອບສ່ວນທາງດ້ານວັດຖຸ ແລະ ທຶນຮອນ ເຂົ້າໃນວຽກງານກິລາຂອງແຂວງບໍລິຄຳໄຊ ເພື່ອກຽມຄວາມພ້ອມເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮັບກຽດເປັນເຈົ້າພາບ, ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025. ທັງນີ້ກໍເພື່ອກະກຽມຄວາມພ້ອມໃນທຸກດ້ານ ເຂົ້າໃນການກະຕຸກຊຸກຍູ້ວຽກງານກິລາຂອງແຂວງໃຫ້ມີຄວາມເຂັ້ມແຂງ, ພຽບພ້ອມທຸກດ້ານ ໃຫ້ແກ່ແຂວງບໍລິຄຳໄຊ ຕາມຈຸດປະສົງ ແລະ ເປົ້າໝາຍທີ່ໄດ້ຕັ້ງໄວ້.